ຈັກລາວເວົ້າຫຍັງບາດ ໄອ້ເດ້ ເຈົ້າເປັນນ້ອງແມ່ຍ່າລາວເດ້. ຕ້ອງຫອມຄັກປານຫຍັງບາດ ກ່ອນກຸບ. ເອົາໂລດ ເອົາໂລດ ບໍ່ເປັນຫຍັງ ສະບາຍ ສະບາຍ ຄັບ. ໃສ່ແນວປິດບາດນີ້ ມາເບິ່ງໄດ໋ ເຕະຫວດ ຄວາມພະເຮງນະພີ່ນ້ອງ. ປຶບ ສະບາຍດີນະເດີ ສະບາຍດີອີກເທື່ອໜຶ່ງ. ຕົວໃດເຮືອນອ້າຍ ຕົວນີ້ບໍ່? ຕົວໃດ? ນີ້ ຕົວນີ້ບໍ່? ແມ່ນ. ໂອ້ ຕົວນີ້ທີ່ມອງເຫັນນີ້ບໍ່? ແມ່ນໆ ຕົວນີ້ນີ້. ຕົວນັ້ນເຮືອນໃຜຊະ ຕົວວ່າມີຫ້ອງນ້ຳ? ໂອ້ ເຮືອນ ເຮືອນຜູ້ອ້າຍລາວຫັ້ນບໍ່? ແມ່ນໆ ອ້າຍແດງ. ໂອເຄ ໂອເຄ ພີ່ນ້ອງເອີຍ ໄປເຂົ້າຫ້ອງນ້ຳຢູ່ກີ້ນີ້ກໍໄດ້. ທັງເຮືອນກໍ່ເຮືອນຫຍັງຊຸມມາກໍເຮັດເປັນເບິດບໍ່? ເປັນຢູ່ ຫາກບໍ່ຢາກແຊມປານໃດ. ເປັນ ເປັນ. ຄັນວ່າຖະໜັດອີ່ຫຼີນີ້ຄືທາງໄມ້ເນາະ. ແມ່ນ. ມາ ສະບາຍດີ ມານ້ອງເດີມມາ. ໂດຍ ສະບາຍດີນະບ່າວລີ ສະບາຍດີ FC ສະບາຍດີຜູ້ໃຫຍ່ໃຈບຸນ. ໂດຍ ໂອເຄ ຂໍໂທດເດີ. ໂດຍ. ເຮັດບໍ່ ເປັນຫຍັງຄົນເຫັນໜ້າບ່າວລີຄືຈັ່ງຢາກຫົວແທ້? ຢາກຫົວບໍ່? ເຫັນໜ້າຂ້ອຍຢາກຫົວບໍ່? ດີໃຈ. ຕະຫຼົກບໍ່? ຍິ້ມ. ຍິ້ມ. ອັນອ້າຍຊື້ອັນນີ້ມາໃຫ້ເຈົ້າ ນີ້ໆ ປາ ເຈົ້າກິນປາຢູ່ເຫລອ? ໂດຍ. ປາທູ ຂອບໃຈຫຼາຍໆ 2 ໂລ ໂດຍ ກັບອັນກະຫຼ່ຳ ຜັກກະຫຼ່ຳກັບຜັກອັນ ກໍໄດ້ ໄວ້ໃຫ້ເຈົ້າໃສ່ລາບ ໝາກນາວ ໝາກນາວໂລໜຶ່ງກັບຜັກຊີ ຜັກຫອມເດີ. ໂດຍ. ໄວ້ໃສ່ອັນ ໃສ່ລາບສູ່ແຂກຄົນກິນມື້ແລງ. ໂດຍ. ເພາະວ່າອັນອ້າຍຊື້ມາແຕ່ຕະຫຼາດກີ້ນີ້ ພີ່ນ້ອງ. ອັນກະຫຼ່ຳຫັ້ນກະເຈົ້າໄວ້ໃສ່ຂົ້ວໝູກໍໄດ້ ຫຼືວ່າໃສ່ຫຍັງກໍໄດ້ ແລ້ວແຕ່ ຫຼືຊິຊອຍໄວ້ກິນກັບລາບກໍໄດ້ເດີ. ໂດຍ. ວ່າບ່າວລີຊື້ມາໃຫ້ເພິ່ນ ພີ່ນ້ອງເອີຍ. ຕອນນີ້ກໍເຈົ້າເຮັດສູ່ຊ່າງເພິ່ນກິນກ່ອນກໍໄດ້. ອັນພວກແຂກຄົນມັນຊິມາຈັກໂມງຊັ້ນນະ? ພາກັນເລີ່ມມາຈັກໂມງປະມານ? ປະມານ 5-6 ໂມງ. ເພິ່ນມາແຕ່ໄຮ່ແຕ່ສວນນັ້ນແຫຼະບໍ? ກໍເລີ່ມທະຍອຍມາບັດນີ້ຕິ? ໂດຍ. ກໍພໍດີແລ້ວ ໄປເຮັດສູ່ເພິ່ນກິນ. ເຈົ້າຊິເຮັດແນວໃດສູ່ເພິ່ນກິນນີ້ຊະ? ເຮັດບໍ່? ບາງມື້ກະອົບ ອົບ ບາງມື້ກະຕົ້ມ. ໂອ້ຍ ຕອນນີ້ມັນກໍເລີ່ມຈະຄ່ຳເຕີບແລ້ວເດ້ນີ້. ເຮັດໄວ້ເລີຍບໍ່? ໂດຍ. ຮະ? ເຈົ້າເຮັດເປັນແລ້ວຫວາ? ເປັນແຕ່ບໍ່ແຊບ. ແຕ່ໃຜເຮັດໃຫ້ ໃຜຊິເຮັດໃຫ້ແຂກກິນແທ້ແຕ່ເກົ່າ? ໃຫ້ເອື້ອຍເຮັດ. ໃຫ້ເອື້ອຍເຈົ້າເຮັດບໍ່? ໂດຍ ເພິ່ນເຮັດແຊບ. ເອື້ອຍເຈົ້າເຮັດແຊບ. ແຊບ. ເຈົ້າເດ້ ເຈົ້າເຮັດບໍ່ແຊບຊະບໍ່? ໂດຍ. ອັນເຈົ້າຂົ້ວໃຫ້ຊ່າງມື້ເຊົ້າກິນ ມື້ເຊົ້ານີ້ໃຜເຮັດຊະ? ນ້ອງເດີມ. ນ້ອງເດີມເຮັດ. ແຊບຢູ່ບໍ່? ບໍ່ຮູ້. ບໍ່ຮູ້. ແຕ່ວ່າຊ່າງວ່າແຊບ. ຊ່າງເພິ່ນວ່າແຊບຕິ? ໂດຍ. ເພິ່ນກໍຍ້ອງວ່າຊັ້ນແຫຼະ ເບິ່ງຊົງ. ແຕ່ບໍ່ແຊບ. ແຊບ ໂອ້ຍ ຖ້າເຮັດກໍແຊບຄືກັນຫັ້ນແຫຼະເນາະ. ພີ່ນ້ອງເອີຍເນາະ. ໂອເຄ ໄປ ຢືມມາ ຢືມມາເລີຍ ມາເຮືອນພຸ້ນແຫຼະເນາະ. ຢືມມາຢູ່ບໍ່? ໂອເຄ ພີ່ນ້ອງເອີຍ ປາແດກອັນພໍຢູ່ບໍ່? ເຈົ້າໄດ້ແກະຈັກຂວດແລ້ວ? ມັນຕ້ອງໄດ້ໃຊ້ບໍ່? ບໍ່ເປັນຫຍັງ. ໃສ່ລາບ ໃສ່ກ້ອຍ ໃສ່ປາແດກບໍ່ຢູ່ພີ້? ບໍ່. ໂອເຄ ຄົນລຳບົນ ຄັນວ່າໄດ້ໃຊ້ແລ້ວຊິເອົາໃຫ້ອີກ ຄັນບໍ່ໄດ້ໃຊ້ແລ້ວກໍແລ້ວໄປ. ຈັກລາວເວົ້າຫຍັງບາດ. ມາ ບໍ່ໄດ້ປູກຜັກບໍ່ຢູ່ເຮືອນເຈົ້າ? ບໍ່. ມັນບໍ່ມີຮອດຊິໝ່ອງຊິປູກນະເນາະ. ໂດຍ. ດິນມັນກໍເປັນດິນໄປແບບນີ້ແຫຼະພີ່ນ້ອງເອີຍ. ດິນມັນແຄບ. ດິນແຂງພ້ອມ ແລ້ວຊິເຮັດຈັ່ງໃດເປັນ? ຟຶບ ເປັນຮູບເປັນຮ່າງແລ້ວພີ່ນ້ອງເອີຍເນາະ. ນ້ຳຍ່ອຍເຊະ ນ້ຳຍ່ອຍເຊະເມືອ. ເປັນຮູບເປັນຮ່າງແລ້ວ ດຽວຈັກໜ້ອຍຈະມາເບິ່ງເຮືອນນ້ອງເດີມເຮົາກໍໄດ້ ດຽວມາພີ້ກ່ອນ. ຈ້ະ ເອົາຂຶ້ນໄວ້ກ່ອນ ໄປ ຂຶ້ນໄປເທິງກ່ອນ. ຂຶ້ນຍາກແທ້ນີ້ເນາະ. ໂດຍ. ບໍ່ມີຫົວບັນໄດ ພີ່ນ້ອງເອີຍ ຍາກຢູ່ໜ້ອຍໜຶ່ງ. ໂອ້ ໂອ້ ນ້ຳຍ່ອຍຈະແຊະອັນນີ້ ຄາວເດ້ ສາວເດີມໄປ ຄືວ່າເພິ່ນຊ້ອນຖົງໃຫ້ຢູ່. ອົບໄວ້ເລີຍບໍ່? ໂດຍ. ເຮັດໄວ້ເລີຍບໍ່? ເຮັດ ໜຶ້ງເຂົ້າກ່ອນແລ້ວຈຶ່ງອົບ. ໜຶ້ງແລ້ວບໍ່ ຈະເຂົ້າເຈົ້າ? ຍັງ. ເຈົ້າຊິໜຶ້ງເຂົ້າເລີຍບໍ່? ໂດຍ. ຊິເຮັດໄດ້ບັດນີ້? ຊິໄປເອີ້ນສາວ ເອື້ອຍຊິມ ເພິ່ນມາໜຶ້ງຊ່ອຍບໍ່? ເອົາ ໂອເຄ ໂອເຄ ຊະ ໄປ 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 ຈັ່ງວ່າກັນ. ເຂົ້າຫຼາຍເຕີບບໍ່ຫະ? ຫຼາຍ. ຕຽມໜຶ້ງໄວ້ໂລດແຫຼະ ພີ່ນ້ອງເອີຍເນາະ. ໂອເຄເດີ ອັນນີ້ມາກ່ອນ ດຽວຈັກໜ້ອຍຂ້ອຍຊິເຂົ້າມາ. ອຸ້ຍ ມາບໍ່ຂຶ້ນ ມາຂຶ້ນບໍ່ໄດ້ບໍ່? ຂຶ້ນບໍ່ໄດ້. ໂອເຄ ໂອເຄ ໄປ. ເພາະວ່າໃຫ້ເພິ່ນຕຽມແລ້ວ ຈັກໜ້ອຍຄ່ຳເລີຍ ແຂກຄົນມາ ພີ່ນ້ອງເອີຍ ເພິ່ນຕຽມໜຶ້ງເຂົ້າໜຶ້ງນ້ຳໄວ້ສູ່ແຂກສູ່ຄົນກິນເນາະ. ເອົາມາເບິ່ງຮູບຮ່າງເນາະ ເຮືອນຊານຂອງນ້ອງເດີມເພິ່ນກ່ອນ ເປັນຈັ່ງໃດ ພີ່ນ້ອງເອີຍເນາະ. ເລີ່ມມາແລ້ວ ພີ່ນ້ອງເອີຍເນາະ. ໂອ້ ຟຶບ ກຳລັງເປັນຮູບເປັນຮ່າງ ພີ່ນ້ອງເອີຍເນາະ. ພໍດີ ເພາະວ່າເຮົາ ເບົາລີໄດ້ຄຸຍກັບບ່າວອານົງ ຢືນຄຸຍກັບນາຍຊ່າງ ເພິ່ນວ່າບໍ່ໃຫ້ມັນເບີດຫຼາຍ ພີ່ນ້ອງເອີຍ. ເພິ່ນກຳລັງ ເພິ່ນຕີຂຶ້ນຫັ້ນ ພໍດີຄ່ອຍໆລົງໜ້ອຍໜຶ່ງ ວ່າຊັ້ນຊະ ສູງຂຶ້ນບໍ່ຫຼາຍເນາະ. ແຕ່ບໍ່ສັກ 30 ເຊັນຂຶ້ນຫັ້ນເນາະ. ແລ້ວກະໃຫ້ມັນລົງມານີ້ບໍ່ຫຼາຍນະພີ່ນ້ອງ ບໍ່ໃຫ້ມັນແຫງນຫຼາຍ ບໍ່ໃຫ້ມັນເບີດຫຼາຍຫັ້ນແຫຼະ. ເອົາ ເວົ້າງ່າຍໆ ເບີດຫຼາຍກໍມັນຊິບໍ່ງາມ ພີ່ນ້ອງເອີຍເນາະ. ໂຕເພິ່ນເບີດຫັ້ນຈັກເຊັນຫັ້ນອ້າຍ ຂໍອະນຸຍາດ ໂຕນະ ຂຶ້ນມາ ເຈົ້າ ເທິງບໍ່? ເຈົ້າ ເຈົ້າ ໂຕເພິ່ນແຫງນຫັ້ນນະ ໄດ້ບໍ່ 30? 30. ຫາ ເປະເລີຍເນາະ. ແມ່ນ. ບໍລິກະເອົາວ່າປະມານ 30 ກໍເປະເລີຍພີ່ນ້ອງ ພໍດີ 30 ເຊັນ. ພໍດີ ພໍດີງາມພີ່ນ້ອງ ບໍ່ເບີດຫຼາຍເນາະ. ບໍ່ເບີດຫຼາຍປານໃດ. 30 30. ໂດຍ ໂດຍ ໂຕລຸ່ມກໍ 30 ເນາະ ໂຕເທິງກໍ 30 ນະພີ່ນ້ອງເອີຍ ເຄິ່ງໆ ສ່ຳກັນເລີຍ. ພໍດີງາມແລ້ວ ເພາະວ່າໂຕນີ້ເຮົາກະ ບໍລິນີ້ແຫຼະກັບຊ່າງເພິ່ນຄຸຍກັນ ກະເອົາວ່າໃຫ້ມັນພໍດີຫັ້ນນະ. ແລ້ວກະຖາມນ້ອງເດີມນ້ອງເດັ່ນວ່າເພິ່ນມັກສ່ຳໃດ ເພິ່ນມັກສ່ຳເຮືອນເອື້ອຍເພິ່ນນີ້ວ່າຊັ້ນ. ເຮົາກໍເລີຍເອົາຕາມແບບໃຫ້ມັນພໍດີ ແລ້ວກໍສ້າງເສົາມາ ເພາະວ່າດິນມັນບໍ່ສ່ຳກັນ ແລ້ວກໍໃຫ້ມັນອັນນີ້ພີ່ນ້ອງເອີຍເນາະ ໃຫ້ມັນພໍດີງາມຫັ້ນແຫຼະ. ເບິ່ງໄປເບິ່ງມາກໍພໍດີເປະເລີຍເນາະ ທາງເຮືອນນ້ອງເດີມນ້ອງເດັ່ນເຮົາ. ອັນຫຳເອີຍ ເດັກນ້ອຍອອກກ່ອນເດີ ເລີກແຕ່ປູສັບຫົວຮຽບຮ້ອຍແລ້ວຫາ. ພີ່ນ້ອງເອີຍ ຍັງໄໝ້ຕິ. ເສົາເຮົານີ້ກະເພິ່ນຍັງບໍ່ທັນໄດ້ປັບ ບໍ່ທັນໄດ້ແປງພີ່ນ້ອງ. ຢ້ານພີ່ນ້ອງວ່າມັນຄືບໍ່ງາມ ມັນບິດມັນບ້ຽວບໍ່ທັນ ເພິ່ນຍັງບໍ່ທັນເຮັດເນາະ. ດຽວເພິ່ນຊິແປງນຳຫຼັງວ່າຊັ້ນເນາະ. ແຕ່ວ່າກໍເປັນຮູບເປັນຮ່າງ ເປັນຮູບເປັນຮອຍແລ້ວພີ່ນ້ອງເອີຍເນາະ. ເຮືອນນ້ອງເດີມເຮົາກໍຖືວ່າຊ່າງເພິ່ນນີ້ ຕາມບໍລິເບິ່ງ ເພິ່ນເລີ່ມຕີຂຶ້ນນີ້ກໍຖືວ່າເພິ່ນກໍມືອາຊີບລະດັບໜຶ່ງເນາະ. ກໍຖ້າເບິ່ງຕົວຈິງນຳກັນບັດແລ້ວພີ່ນ້ອງ ແຕ່ວ່າເຮົາເບິ່ງໃນຕາເປົ່າສ່ຳນີ້ກໍຖືວ່າໂອເຄແລ້ວ ເພິ່ນເຮັດຖືວ່າງາມເນາະ. ພີ່ນ້ອງເຫັນດີ ຊິຕິຊິຊົມເພິ່ນແນວໃດກໍສົ່ງເຂົ້າມາບອກກັນໄດ້ເນາະພີ່ນ້ອງເນາະ. ຖ້າເບິ່ງບັດແລ້ວທີດຽວ ແຕ່ວ່າອັນນີ້ມັນກໍເລີ່ມເປັນຊົງຂຶ້ນມາແລ້ວ ຖືວ່າງາມ ພີ່ນ້ອງເອີຍເນາະ. ແຕ່ວ່າເຮົາເບິ່ງນີ້ ເບິ່ງນີ້ກໍຄຸຍກັນຢູ່ກັບທີມວ່າມັນຄືຊິໃຫຍ່ກວ່າເຮືອນນ້ອງເອັດຈັກໜ້ອຍຢູ່ ບັດເຮົາມາເບິ່ງຕົວຈິງ ພີ່ນ້ອງເອີຍເນາະ ເຮືອນນ້ອງເອັດເພິ່ນຄືຍັງນ້ອຍກວ່ານີ້ ອັນນີ້ຄື 5 ຄູນ 6 ທີ່ທາງ 59 ເດີ ອ້າຍເພິ່ນເຮັດ ພີ່ນ້ອງ 5 ຄູນ 6 ເອົາ 58 ແຕ່ເຮືອນນ້ອງເອັດນະ ບ່າວຊຽງກໍວ່າ 5 ຄູນ 6 ຄືກັນ ແຕ່ວ່າເຮົາມາເບິ່ງ ກໍຄືວ່າໂຕນີ້ໃຫຍ່ກວ່າຫັ້ນນະ ຫຼືມັນບໍ່ທັນແລ້ວບໍ່ ຫຼືວ່າຈັ່ງໃດ ກໍຈັ່ງເບິ່ງຕົວຈິງນຳກັນ ພີ່ນ້ອງເອີຍ ກຳລັງເບິ່ງ ມາເບິ່ງຂ້າງນີ້ກ່ອນໜ້ອຍໜຶ່ງ ມັນຢາກແຄບໆ ບັງ ຢາກບັງທາງນີ້ ເບິ່ງບໍ່ໄດ້ເຕັມທີ່ປານໃດ ພີ່ນ້ອງເອີຍເນາະ ມາທາງພີ້ນີ້ ຕາເວັນມັນຊິຕົກທາງພີ້ນະ ພີ່ນ້ອງ ຕາເວັນນີ້ຊິຕົກທາງພີ້ ທາງລຸ່ມພີ້ ແຕ່ວ່າຢູ່ທາງບ້ານບ່າວລີ ຕາເວັນຊິຕົກທາງພີ້ ອັນນີ້ທາງຕາເວັນຂຶ້ນ ທາງບ້ານບ່າວລີ ຕາເວັນຕົກພີ້ ບໍ່ຄືກັນເນາະ ໄປຄົນລະທິດຄົນລະທາງເລີຍ ພີ່ນ້ອງ ຕອນຄ່ຳໆ ຕອນແດດອ່ອນໆ ບັນຍາກາດຕອນບ່າຍ 3 ເນາະ ບ່າຍ 3 ກຳລັງຊິເຄິ່ງລະ ໃຫ້ນ້ອງເດີມເພິ່ນຕຽມເຮັດຢູ່ເຮັດກິນນະ ພີ່ນ້ອງ ດຽວຊິບໍ່ທັນຊ່າງ ບໍ່ທັນອັນແຂກຄົນມາເນາະ ມາພີ່ນ້ອງມາ ອຸ້ຍ ສະບາຍດີ ສະບາຍດີ ສາວຊິມ ເວົ້າຫຍັງນະ ເວົ້າຫຍັງ ບໍ່ເຂົ້າໃຈເດ້ ບອກໃຫ້ເພິ່ນໄປເອົາຄືນ ໂອ້ ຄືເປັນຕາຮ້າຍແທ້ ອັນ ເຈົ້າຮ້ອງລາວແນວໃດ? ເອື້ອຍຊິມ ເອີ້ນເອື້ອຍບໍ່? ໂດຍ ວ້າ ໄປເປົ່າປາກກັນແລ້ວບາດນີ້ ເອົາ ລາວວ່າເຈົ້ານະເປັນນ້ອງແມ່ຍ່າລາວບໍ່ແມ່ນບໍ່? ໂດຍ ແຕ່ວ່າຢາກເອີ້ນເອື້ອຍເລີຍ ເພາະວ່າເຮົາມີເອື້ອຍບໍ່ຫຼາຍ ອີກຢ່າງກໍມີກັນໝູ່ສະໜິດ ໝູ່ສະໜິດກັນ ໂດຍ ແຕ່ວ່າເພິ່ນມີລູກແລ້ວ ນ້ອງເດີມບໍ່ມີໝູ່ ກໍເລີຍເອົາລາວເປັນໝູ່ບາດນີ້ ບໍ່ ຄັນວ່າໃນນາມອີ່ຫຼີນະ ເຈົ້າຕ້ອງຮ້ອງລາວແນວໃດ? ຫຼານໃພ້ໄດ໋ນີ້ເນາະ ໂດຍ ແມ່ນບໍ່ ສາວຊິມ? ຄືວ່າຮ້ອງອີ່ຫຼີອີ່ຫຼໍ ຕ້ອງເປັນນາມໃນນາມ ຮ້ອງໃນນາມນະ ແຕ່ວ່າ ເອີ້ນເພິ່ນເອີ້ນ ກໍແມ່ນແຫຼະ ກໍຕ້ອງຮ້ອງຫຼານໃພ້ເດ້ ໂດຍ ເຈົ້າເປັນນ້ອງແມ່ຍ່າລາວເດ້ ຕ້ອງຫອມຄັກປານຫຍັງບາດນີ້ ກ່ອນກຸບ ເອົາໂລດ ເອົາໂລດ ບໍ່ເປັນຫຍັງ ສະບາຍ ສະບາຍ ໄດ້ແຫຼະ ໄດ້ແຫຼະ ຄ່ອຍໆ ຄ່ອຍໆ ຕຽມເຮັດຢູ່ເຮັດກິນເນາະ ພີ່ນ້ອງເນາະ ສູ່ແຂກສູ່ຄົນ ເພາະວ່າດຽວແຂກຄົນເພິ່ນກະຊິມາ ເພາະຢູ່ພີ້ເພິ່ນມາຄົບງານ ເພິ່ນມາກິນກັນຊ່ວງແລງໆ ພີ່ນ້ອງເອີຍ. ປັບ ໝໍ້ໜຶ້ງມີອັນດຽວນີ້ບໍ່? ສອງອັນບໍ່? ແລະ ອັນນີ້ເດ້ຊະ? ອັນນີ້ຢູ່ນີ້ ອັນນີ້ ອັນໜຶ່ງທີ່ຢູ່ໃສບັດນີ້? ຢູ່ເທິງເຮືອນ. ໂອເຄ ກໍໜຶ້ງອັນດຽວຄືຊິນານແລ້ວຊະເນາະ. ຊິໄປເອົາຫວດ ເອົາຫວດ ເອົາວ່າສາວຊິມໄປເອົາແລ້ວບໍ່ແມ່ນບໍ່? ໂອເຄ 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 ຄວັນກຸ້ມໆ ປັບ ໃສ່ແນວປິດບາດນີ້. ຄັກແຕ່ປະຕູເຮືອນລາວນີ້ແຫຼະ ເອົາເຂົ້າອອກທາງໃດກໍໄດ້ ພີ່ນ້ອງເອີຍ. ໝໍ້ໜຶ້ງຢູ່ນີ້ ໝໍ້ໜຶ້ງຊິໜຶ້ງຢູ່ເທິງ ຕຽມເນາະ ໜຶ້ງພ້ອມກັນ ຊັ້ນລະມັນຊິບໍ່ທັນ ມັນເລີ່ມຄ່ຳໆລົງມາແລ້ວເດ້ ພີ່ນ້ອງເອີຍເນາະ. ຄວັນກຸ້ມໆແລ້ວ ຕຽມຮັບແຂກຮັບຄົນເນາະ. ພີ້ໆໆ ມາພີ້ແລ້ວ ຫາກັນບໍ່ເຫັນແລ້ວບາດນີ້. ຫຼາຍປະຕູ ຫຼາຍປະຕູໂພດ. ປະຕູຈອບລອຍນະ ເບິ່ງນີ້ ປະຕູຕົວນີ້. ຄວັນກຸ້ມໆ ພີ່ນ້ອງເອີຍ. ຄົນຍ່ຽວໃສ່ທາງ ເພິ່ນວ່າຄວັນມາຫາ. ເອົາເບິ່ງ ມາພີ້ກ່ອນ ມັນຊິມານຳບໍ່? ຄວັນກຸ້ມໆ. ມາເບິ່ງເທິງພີ້ໜ້ອຍໜຶ່ງ. ພີ້ກໍກຳລັງກໍ່ບໍ່? ໂອ້ ມັນກໍເດີ ເດີມເດີ ຄ່ອຍຂຶ້ນນຳນີ້. ສອງຫວດກໍບໍ່ເບິດໄດ້ອັນນີ້ບໍ່? ເຂົ້າລາວມາເປັນສອງຄູ່ເລີຍພຸ້ນ. ປາດໂທ້ ເນາະ ຄັກແລ້ວ ວ່າແລ້ວຂ້ອຍກິນກໍເບິດຄູ່ໜຶ່ງແລ້ວ ແຕ່ຂ້ອຍກິນກໍໄດ້ ຄັນໄດ້ຢູ່ນຳຫວາ. ເປັນຈັ່ງໃດ ມາ ເຂົ້າມາແຕ່ໃສເຈົ້າມານີ້? ນະ ບ່າວຕຽງທອງ. ເຂົ້າບ່າວຕຽງຊື້ມາໃຫ້ ຍັງສ່ຳໃດບາດນີ້ສາວ? ໂອ້ ຍັງບໍ່ຫຼາຍແລ້ວບາດນີ້ເນາະ. ຕາຍຄັກບາດນີ້ ເບິດຊ່ຳນີ້ແລ້ວກໍເບິດເລີຍບໍ່? ແລ້ວຈ້ອຍ ເພາະວ່ານີ້ມັນກໍເປັນໜ້າທີ່ເຮົາໄດ໋ພີ່ນ້ອງເອີຍ ເຮົາຕຽມຕ້ອນຮັບແຂກເນາະ ຢູ່ໃສກໍຄືກັນເນາະ ແຄ່ວ່າອັນນີ້ເພິ່ນປ່ຽນເປັນຕອນແລງຊື່ໆ ປ່ຽນເປັນຕອນແລງ ຢູ່ໃສ ຢູ່ເຮືອນນ້ອງໄຊ ເຮືອນນ້ອງນ້ຳ ນ້ອງຫຍັງກໍຄືກັນເບິດ ຍົກເຮືອນຍົກຊານ ເຮົາຕ້ອງຫາສູ່ແຂກສູ່ຄົນກິນ ເປັນນ້ຳຈິດນ້ຳໃຈຂອງເຮົາຫັ້ນນະ. ແຕ່ວ່າອັນນີ້ເພິ່ນປ່ຽນເປັນກາງຄືນ ບໍ່ໄດ້ຫາກິນຕອນເຊົ້າ ຕອນເຊົ້າແລ້ວເພິ່ນຟ້າວຍົກແລ້ວຟ້າວໄປ ໄປ ໄປມັນວ່າຊັ້ນ ມາແລງແລ້ວຕຽມມາຕ້ອນຮັບເພິ່ນມາກິນ ກໍບໍ່ໄດ້ມີຫຍັງຫຼາຍເນາະ ບ່າວລີກໍນີ້ແຫຼະ ຊື້ຜັກຊື້ຫຍ້າຊື້ນີ້ມາ ຊື້ປານີ້ມາເພີ່ມກັບຊີ້ນບ່າວອານົງແຫຼະ ເພາະວ່າບ່າວອານົງເພິ່ນມີ ກັບໃຜບໍ່? ໂດຍ ເອົາມາ ໃຫ້ລາວບໍ່? ແມ່ນບໍ່? ບໍ່ ບໍ່ ຮະ? ອໍ ນຶກວ່າລາວເອົາກັບໃຜນະ ຢ່າຈ້ະ ຂ້ອຍບໍ່ເຂົ້າໃຈ. ຂໍອະນຸຍາດ ອັນນີ້ທີ່ນອນເຈົ້າເນາະ? ໂດຍ ນີ້ລາວກໍຮຸບຂຶ້ນໄວ້ເທິງ ພີ່ນ້ອງເອີຍ. ປ້າ ຈູດຖົງໝີ່ຊ່ຳຊິຫອມບາດນີ້ ກຸບໆ ຈູດນ້ຳມັນມັນພ້ອມ. ມາ ຫວັງວ່າຝົນຊິບໍ່ຕົກນະ ມື້ແລງນີ້ພີ່ນ້ອງ ມື້ເວັນນີ້ ປາດ ແຮງອີ່ຫຼີ ບຶບ ບຶບ. ມື້ຄືນນີ້ຕົກບໍ່ ຄືນນີ້? ບໍ່ໄດ້ຕົກເນາະ. ແຕ່ວ່າກໍຢູ່ໄດ້ນະພີ່ນ້ອງ ອັນນີ້ກໍ ເຮົາຢູ່ນີ້ກໍໂອເຄຢູ່ ກໍບໍ່ໄດ້ວ່າປຽກພໍພິລຶກ ແຄ່ວ່າມັນຮົ່ວເປັນບາງໝ່ອງບາງຈຸດຊື່ໆ. ຄວັນກຸ້ມໆ ບາດນີ້ ເຮັດຈັ່ງໃດບາດນີ້? ເພິ່ນຊິເຮັດຈັ່ງໃດ? ໃຊ້ໝໍ້ໜຶ້ງເຈົ້າ ອັນນີ້ບໍ່? ອັນຫວດຂາດນີ້ບໍ່? ໂດຍ ຂາດບາດນີ້ໂຕນີ້. ອະນຸຍາດໄປ ເອົາເລີຍ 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 ຕາມສະບາຍ. ໄປເອົາເຂົ້າໃສ່ ບໍ່ໄດ້ມີເງິນມີທອງຫລອວ່າຢູ່ໃນເຮືອນນີ້? ບໍ່. ຄັນມີແລ້ວຂ້ອຍຊິລັກຊະດອກ ພໍໄດ້ເຕີມນ້ຳມັນ. ເປັນຫຍັງກະມີແຕ່ນ້ຳແຫຼະເນາະ ເບິດສາມສີ່ແພັກ ເພາະວ່າເຫັນບ່າວເຈັບເພິ່ນແຈກຈ່າຍໃຫ້ແຂກຄົນຢູ່ມື້ເຊົ້ານີ້ ມັນກະອາກາດມັນໜາວໆຢູ່ແຫຼະ ແຕ່ວ່າມັນກະ ເຮົາເຮັດງານມັນເຫື່ອແຕກເຫື່ອແຕນ ກໍຕ້ອງກິນນ້ຳກິນໃນເນາະ. ບ່າວເຈັບຢາຢູ່ ກໍນ້ຳອັດລົມແດ່ສ່ວນໜຶ່ງ ນີ້ກໍເຫຼືອໄວ້ມື້ແລງເນາະ. ພໍບໍ່ພໍກໍໃຫ້ເພິ່ນຫາເອົານ້ຳໂຕນັ້ນແຫຼະ ນ້ຳແບບນີ້ແຫຼະ ມາກອກສູ່ແຂກສູ່ຄົນກິນຕື່ມກັນ ພີ່ນ້ອງເອີຍເນາະ ຕາມເຮົາມີຫັ້ນແຫຼະ ເຮັດຈັ່ງໃດຊັ້ນນະ. ມາເບິ່ງໄດ໋ ເຕະຫວດ ຂວ້ຳພະເຮງນະ ພີ່ນ້ອງເອີຍ. ປຶບ ອ້າວ ໃຜເຮັດໂກໂກກຢູ່ນະ? ສຽງໂກໂກກຢູ່ ຢູ່. ດື່ມເນັກດື່ມ ອີດອກ ເນັກເອີຍ. ຊຶບ ລຳບາກເດ້ ບໍ່ຫາກິ້ງດິນມາໃສ່. ເຄເນາະ. ປ້າ ມີແຕ່ຂ້ອຍ ເບິ່ງ ເຈົ້າມາພີ້ກໍໄດ້ ມາ ຂໍໂທດເດີ ມັນສະທ້ອນສຽງ ເຈົ້າຫຍັບມາໃນພີ້ ໄດ້ຍັງໄງກໍໄດ້. ໂອເຄ ຊິລົງໄປເບິ່ງຊ່າງມັນຈັກໜ້ອຍກ່ອນພີ່ນ້ອງເອີຍ. ເອົາ ຝາກເຈົ້າເດີ ຂອບມົກຂອບໃຈ ຂອບບຸນຂອບຄຸນແມ່ໃຈດີເພິ່ນ ທີ່ເພິ່ນ ຂ້ອຍກະເງິນສ່ວນທີ່ມັນເຫຼືອຢູ່ນີ້ແຫຼະ ຂ້ອຍຊື້ຜັກຊື້ຫຍ້າຊື້ປູຊື້ປາມາໃຫ້ເຈົ້າເນາະ. ຊື້ມານີ້ກໍເບິດບໍ່ຫຼາຍດອກ ເບິດປະມານ 200,000 ປາຍໆນີ້ມັ້ງພີ່ນ້ອງເອີຍເນາະ. ຊື້ຜັກຊື້ກັບປາມາໃຫ້ນ້ອງເດີມພີ່ນ້ອງ. ແມ່ໃຈດີທີ່ເພິ່ນ ເງິນມັນເຫຼືອຈາກຊື້ຕີນເສົາຫັ້ນແຫຼະເດີ. ໂດຍ ໄປຊື້ມາໃຫ້ເຈົ້າຕື່ມພີ່ນ້ອງ ຊື້ມາສູ່ແຂກສູ່ຄົນກິນ. ຝາກຂອບມົກຂອບໃຈເພິ່ນແດ່ ແມ່ໃຈດີຢູ່ທາງປະເທດໄທ ເພິ່ນບໍ່ໃຫ້ອອກຊື່ອອກສຽງເດີ. ເວົ້າໂລດເນາະ. ຂອບຄຸນ ຂອບຄຸນເດີ ທາງຜູ້ໃຫຍ່ໃຈບຸນຢູ່ປະເທດໄທ ທີ່ ໂດຍ ຊ່ອຍນ້ອງດື່ມກັບນ້ອງເດັ່ນ. ເຈົ້າ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ໃຫ້ລ່ຳໃຫ້ລວຍ ຂໍໃຫ້ສົມຫວັງກັບສິ່ງທີ່ປາດຖະໜາເດີ. ໂດຍ ສາທຸ ສາທຸ. ໂອເຄ ພີ່ນ້ອງເອີຍເນາະ. ມີແຕ່ຕຽມໂລດເນາະ ບັດນີ້ເນາະ. ມາ ຂ້ອຍຊິລົງໄປພຸ້ນກ່ອນ ຊິຈົບແລ້ວພີ່ນ້ອງເອີຍ. ຕຽມເຮັດຢູ່ເຮັດກິນສູ່ແຂກສູ່ຄົນຍາມມື້ແລງພີ່ນ້ອງເອີຍ. ແລ້ວກະທີມງານເຮົາຢູ່ພຸ້ນເນາະ ຢູ່ຮິມຕົ້ນໄມ້ພຸ້ນ ເພິ່ນໄປພາກັນໄປເວົ້າວຽກເວົ້າງານ ເພິ່ນຖ່າຍຄລິບກັນຢູ່ ມອບເງິນມອບທອງໃຫ້ກັນຢູ່ພຸ້ນ ບ່າວເຈັບບ່າວຫຍັງກໍໄດ້. ລາວຊິນອນພີ້ອີກບໍ່ມື້ແລງລາວວ່າ? ລາວເວົ້າຢູ່ບໍ່? ນອນເຮືອນເອື້ອຍ. ມື້ແລງລາວຊິນອນພີ້ອີກບໍ່? ຍັງບໍ່ຮູ້. ເຂົານອນກໍຍິນດີຕ້ອນຮັບສະເໝີ. ບໍ່? ເພິ່ນອາບນ້ຳແຕ່ເຊົ້ານີ້ ບໍ່ໄດ້ອາບຊ້ຳ? ບໍ່ຮູ້ຄືກັນ. ບໍ່ໄດ້ໄປດູແລບໍ່? ແຕ່ວ່າລາວກໍຊ່ອຍແຕ່ຍົກແຕ່ເຊົ້າພຸ້ນເນາະ. ໂດຍ. ພີ່ນ້ອງເອີຍ ໂອເຄ ໂອເຄ. ອ້າຍເຈັບ ອ້າຍຕູນຊ່ອຍຍໍເສົາແລ້ວເພິ່ນກໍເມືອ. ເພິ່ນກໍເມືອອາບນ້ຳອາບໃນຕິ. ເພາະວ່າເພິ່ນກໍມັນເສື້ອສົ່ງເສື້ອຄາຄີງ ພີ່ນ້ອງເອີຍເນາະ. ເຂົ້ານີ້ກໍແມ່ນນີ້ຕິ ຊິໜຶ້ງໃຫ້ເບິດເລີຍ. ປາດໂທ້ ພີ່ນ້ອງເອີຍ. ປາລ້າໃຫ້ເອື້ອຍຕິມ ເຮົາຍັງບໍ່ໄດ້ໃຊ້ບໍ່? ແກະແລ້ວບໍ່? ໃຊ້ແລ້ວ. ແກະແລ້ວ. ຕອນນີ້ຍັງເປັນປາລ້າແມ່ ແມ່ບຸນລ້ຳບໍ່? ແມ່ບຸນລ້ຳຕົວນີ້. ແຕ່ຕົວນີ້ປາລ້າເອື້ອຍຕິມເຮົາ ປາລ້າຕົວນີ້ເຮົາເຫັນກັນປະຈຳ ຕົວນີ້ທີ່ເພິ່ນເຫັນຢູ່ນຳຮ້ານຄ້າຮ້ານຂາຍແຕ່ເກົ່າເນາະ. ໂອເຄເດີ ສາວເດີມເດີ ລົງໄປລຸ່ມກ່ອນ ຢູ່ດີມີແຮງ ສະບາຍດີ. ຈັ່ງວ່າກັນ ຖ້າວ່າໄດ້ຢູ່ນຳຕອນແລງກໍຈັ່ງວ່າກັນ ພີ່ນ້ອງເນາະ. ຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງ ເບິ່ງກ່ອນ ຕາມເຫດຕາມປັດໄຈເບິ່ງເດີ. ໝາຄາບໄປເດ້. ໂອເຄ ຊຶບ ມາ ພີ່ນ້ອງເອີຍ ມາເບິ່ງທາງຊ່າງເພິ່ນພີ້ກ່ອນ ບາດນີ້ເພິ່ນກຳລັງດຳເນີນການເຮັດຕີແບບໝ່ອງໃສ່ຫຼັງຄາເຮົາຫັ້ນແຫຼະ ພີ່ນ້ອງ ໃຫ້ມັນແລ້ວເນາະ. ແລ້ວມື້ອື່ນກະເພິ່ນຕີແລ້ວ ແລ້ວກະແມ່ນມື້ອື່ນເພິ່ນຊິແທກ ເພິ່ນຊິວັດ ເພິ່ນຊິແທກ ແລ້ວກະແມ່ນເຮົາຊິ ເພິ່ນແທກ ແລ້ວກະຊິພາທາງບ່າວນົງໄປຊື້ຫຼັງຄາເນາະ ໄປຊື້ຫຼັງຄາມາເຮັດວ່າຊັ້ນ ພີ່ນ້ອງເອີຍ. ຊື້ຫຼັງຄາມາໃສ່ໃຫ້ມັນແລ້ວມັນທົ່ວເນາະ. ໂອເຄ ສະບາຍດີເດີ ສະບາຍດີອີກເທື່ອໜຶ່ງ. ຕົວໃດເຮືອນອ້າຍ ຕົວນີ້ບໍ່? ຕົວໃດ? ນີ້ ຕົວນີ້ບໍ່? ແມ່ນ. ໂອ້ ຕົວນີ້ທີ່ມອງເຫັນນີ້ບໍ່? ແມ່ນໆ ຕົວນີ້ນີ້. ຕົວນັ້ນເຮືອນໃຜຊະ ຕົວວ່າມີຫ້ອງນ້ຳ? ໂອ້ ເຮືອນ ເຮືອນຜູ້ອ້າຍລາວຫັ້ນບໍ່? ແມ່ນໆ ອ້າຍແດງ. ໂອເຄ ໂອເຄ ພີ່ນ້ອງເອີຍ ໄປເຂົ້າຫ້ອງນ້ຳຢູ່ກີ້ນີ້ກໍໄດ້. ທາງເຮືອນກໍ່ເຮືອນຫຍັງຊຸມມາກໍເຮັດເປັນເບິດບໍ່? ເປັນຢູ່ ຫາກບໍ່ຢາກແຊມປານໃດ. ເປັນ ເປັນ. ຄັນວ່າຖະໜັດອີ່ຫຼີນີ້ຄືທາງໄມ້ເນາະ. ແມ່ນ. ເພື່ອວ່າມີງານໜ້າງານໃນກໍ ແຮງນີ້ຕົວນັ້ນນີ້ ກໍຈັ່ງວ່າກັນ ພີ່ນ້ອງເອີຍ. ໄມ້ຕົວນັ້ນ. ຫັກ ໄມ້ຕົວລຸ່ມນີ້ບໍ່? ແມ່ນໆ ທີ່ແປດມັນບໍ່ໄດ້ ຕົວນັ້ນໄດ້ ຕົວນີ້ບໍ່ໄດ້. ຄັນເຮົາຂຶ້ນນີ້ບາດດຽວເບິ່ງຊົງ. ມັນຍ່າງບາດດຽວ. ໄດ້ຢູ່ຕິ ມັນຢາກເອັນໆໜ້ອຍໜຶ່ງ ນີ້ເນາະ. ຢູ່ກາງມັນແຕກແລ້ວ. ດຽວກ່ອນ ດຽວເອົາໄມ້ມາເປິດໃສ່ກ່ອນ. ເອົາໄມ້ມາໃສ່ຈັກ 2 ເຊັນນີ້ ເອົາຂຶ້ນໄປອີກເຮີ້ຍ. ເຈົ້າຢູ່ຂ້າງພຸ້ນໄດ໋ ເຈົ້າຢູ່ຂ້າງເກົ່າຫັ້ນແຫຼະ. ເອົາມ້ຽນກ່ອນ ເອົາຂຶ້ນໄປອີກເສັ້ນໜຶ່ງເຮີ້ຍ. ເພາະວ່າເຮືອນອ້າຍລາວຫັ້ນຢູ່ທາງລຸ່ມຫັ້ນພີ່ນ້ອງ ແຕ່ວ່າເຮືອນຊ່າງຜູ້ນີ້ຢູ່ນີ້ ເຮືອນລາວຢູ່ຜູ້ນີ້ ເຄີຍເອົາເຂົ້າຂອງໄປໃຫ້ອັນເມຍລາວຢູ່ນຳນີ້ ແຕ່ວ່າເຮືອນຊ່າງຜູ້ຫັ້ນນະເພິ່ນຢູ່ຫັ້ນ ລາວກໍ່ບໍ່ທັນແລ້ວ ຕອນນັ້ນກໍບ່າວລີເຂົ້າຫ້ອງນ້ຳຢູ່ ເຂົ້າຫ້ອງນ້ຳຫ້ອງໃນລາວຢູ່ຕອນນັ້ນເນາະ. ຖາມເພິ່ນເບິ່ງພີ່ນ້ອງວ່າເປັນດິນເປັນດອນເພິ່ນເຮັດໄດ້ບໍ່ ເປັນເຮືອນດິນລາວກໍພໍໄດ້ ແຕ່ວ່າໃຫ້ຖະໜັດແທ້ກໍເປັນໄມ້ພີ້ແຫຼະ ຖະໜັດກວ່າວ່າຊັ້ນເນາະ. ເຄີຍເຮັດທາງນີ້ ເປັນກໍຄັນວ່າຕັດແບບວ່າຊົງມຸກນັ້ນມຸກນີ້ກໍມັນ ໂດຍ ກໍໄດ້ຢູ່ ມັນອັນນັ້ນນະ ກໍຍາກ ຄັນວ່າມັນຍາກ ຄັນມັນຫຼາຍມຸກຫຼາຍ ຄັນວ່າຊົງງ່າຍໆ ຄືໂຮງຮຽນນີ້ກໍງ່າຍເນາະ. ໂດຍ ເປັນໄປສະໄຕໂຮງຮຽນ ເຊັກໆລົງໄປງ່າຍໆ ຄັນວ່າເປັນຫຼັງຄາເຊັກຫັ້ນເຊັກນີ້ຫຼາຍກໍຍາກນະ ຟັງຊົງ. ຄັນຊົງງ່າຍໆ ຄືຊົງໂຮງຮຽນເຮົານີ້ກໍສັງກະສີສອງແຊກນີ້ງ່າຍພີ່ນ້ອງເອີຍ ເຮັດງ່າຍໄປນະ. ເອົາ ເພິ່ນກຳລັງດຳເນີນການເນາະພີ່ນ້ອງເນາະ ເຮັດຫຼັງຄາ ຕີໄມ້ຕີແບບ ລໍຫຼັງຄາແລ້ວວ່າຊັ້ນຊະ. ໄປ ມີແຕ່ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ກໍມີແຕ່ຝາກຕິດຕາມເນາະ ເຮືອນນ້ອງເດີມໃນຕອນຕໍ່ໆໄປພີ່ນ້ອງເອີຍເນາະ. ຕອນນີ້ກໍມາໄດ້ແທບຈະວ່າເຄິ່ງໆ ເກືອບໆເຄິ່ງທາງແລ້ວແຫຼະເນາະ. ກຳລັງຂຶ້ນ ຍໍຂຶ້ນມານີ້ ເພິ່ນກໍຖືວ່າເພິ່ນເຮັດຕໍ່ເນື່ອງເລີຍ ກໍຖືວ່າໄວເຕີບຢູ່. ເອົາ ຂໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ສົ່ງກຳລັງໃຈມາໃຫ້ນ້ອງເດີມກັບນ້ອງເດັ່ນຢ່າງລົ້ນຫຼາມພີ່ນ້ອງເອີຍເນາະ. ແລ້ວກໍຂໍຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີທີ່ເພິ່ນຊ່ອຍຕີນເສົານີ້ແຫຼະ ທາງຊ່ອງບ່າວລີ ແມ່ໃຈດີ ເປັນແມ່ໃຈດີ ເພິ່ນຊ່ອຍປະຈຳເນາະ ເພິ່ນກໍມີບໍ່ຫຼາຍ ເພິ່ນກໍຊ່ອຍໄປຜູ້ເລັກຜູ້ນ້ອຍພີ່ນ້ອງເອີຍ ຜູ້ຮ້ອຍຜູ້ພັນເນາະ. ກະເງິນມັນເຫຼືອຈາກຕີນເສົານີ້ ບ່າວລີກໍໄປຊື້ຜັກຊື້ຫຍ້າ ມື້ວານນີ້ກໍແບ່ງຊື້ນ້ຳແດ່ ໂຮມກັນກັບຜູ້ໃຫຍ່ໃຈດີອີກທ່ານໜຶ່ງ ມາໃຫ້ຊ່ອຍນ້ອງເດີມເນາະ ແລ້ວກໍຍັງເຫຼືອອີກປະມານ 200,000 ນີ້ແຫຼະ ບ່າວລີກໍເກັບໄວ້ ແລ້ວກໍຊິໄດ້ຊ່ອຍນ້ອງເພິ່ນແນວໃດກໍຈັ່ງວ່າກັນເນາະ. ເອົາໃຫ້ແມ່ເດີ ທາງແມ່ໃຫຍ່ໃຈດີຢູ່ທາງປະເທດໄທ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນສົມຄວາມປາດຖະໜາເນາະ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີແມ່ເດີ ໃຫ້ລ່ຳໃຫ້ລວຍເນາະ ສາທຸ. ສຳລັບຄລິບນີ້ບ່າວລີໄປກ່ອນ ຢູ່ດີມີແຮງ ໂຊກໝານ ຝາກຕິດຕາມເນາະ ເຂດນ້ອງເດີມໃນຕອນຕໍ່ໆໄປ ເຮືອນຊານຊິແລ້ວມື້ໃດຈັ່ງໃດກໍຈັ່ງວ່າກັນ. ບາຍບາຍພີ່ນ້ອງ.